ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິນຂອງນ້ອງຟານເດີ. ໂອ້ ທຸກຄົນ ເພິ່ນກິນຫຼາຍແທ້. ມື້ນີ້ມາເຈີກັນຍາມແລງໆໜ້ອຍໜຶ່ງທຸກຄົນ ແລງໆໜ້ອຍໜຶ່ງ ວ່າຊັ້ນ ຊິຮອດ 5 ໂມງ. ຄືທຸກຄົນ ມື້ນີ້ຫັ້ນນະ ເປັນມື້ວັນທີ 4 ເດືອນ 4 ເນາະທຸກຄົນເນາະ ແລ້ວກໍຄືມີຂ່າວຮ້າຍຊິມາບອກພີ່ໆ FC ນຳ ມີຂ່າວຮ້າຍຊິມາບອກພີ່ໆ FC ຖ້າແບບວ່າບໍ່ເຫັນກິກລົງຄລິບຫັ້ນນະ ກໍແປວ່າໄຟຟ້າຢູ່ເມືອງລ້ອງຊານດັບສອງມື້ໜຶ່ງຄືນທຸກຄົນ. ມື້ອື່ນ ດັບມື້ອື່ນ ດັບມື້ອື່ນເປັນຕົ້ນໄປ ມື້ອື່ນຕອນ 7 ໂມງ ຮອດມື້ວັນອາທິດຕອນ 6 ໂມງແລງ. ໜູທຳໃຈໄມ່ໄດ້ອະ ເພາະວ່າໄຟຟ້າດັບນີ້ ຈັ່ງໃດຕ້ອງ ສັນຍານໄຟກໍຕ້ອງດັບແຫຼະ ເພາະວ່າເພິ່ນດັບໝົດເມືອງເລີຍ ແບບທົ່ວເມືອງລ້ອງຊານເລີຍ. ຈຸດໃດທີ່ຂຶ້ນຊື່ວ່າເມືອງລ້ອງຊານນັ້ນ ຊິຖືກໄຟຟ້າດັບເບິດເລີຍ ເພາະວ່າເພິ່ນນັ້ນຊິທຳການແປງໄຟເນາະ. ມື້ນີ້ກໍເປັນມື້ວັນທີ 4 ມື້ວັນທີ 5 ຂະເຈົ້າຊິດັບໄຟຕັ້ງແຕ່ຕອນ 7 ໂມງເຊົ້າ ຮອດ 6 ໂມງແລງຂອງມື້ວັນອາທິດ ດັບຕອນໂມງຄືນ ວັນເສົາ. ນ້ອງທຳໃຈບໍ່ໄດ້ ຖ້າແບບວ່າໄຟຟ້າດັບ ແຕ່ແບບໄຟຟ້າດັບ ແຕ່ວ່າສັນຍານອິນເຕີເນັດມານີ້ ກິກຊິຢູ່ໄດ້ ແຕ່ວ່າຖ້າແບບວ່າໄຟຟ້າດັບແລ້ວກະເນັດຫາຍນີ້ ກິກຊິຢູ່ບໍ່ໄດ້ ແຕ່ກະຢູ່ໃຫ້ໄດ້ຫັ້ນແຫຼະ. ອີກບໍ່ຈັກຊົ່ວໂມງນີ້ ໄຟຟ້າກະຊິດັບແລ້ວ ພີ່ໆ FC ແລ້ວກະເບິ່ງເດີ ຕຶກໆ ດັບທັງໝົດ 35 ຊົ່ວໂມງ. ຖ້າບໍ່ເຫັນກິກລົງຄລິບສອງມື້ ກໍຄືວ່າໄຟຟ້າດັບເດີ ພີ່ໆ FC ຢ່າຄິດວ່າກິກໄປໃສເດີ ເພາະວ່າເພິ່ນຊິດັບໄຟແປງໄຟຢູ່ທີ່ເມືອງລ້ອງຊານເນາະ ໄຟຟ້າບໍ່ເປັນອັນນັ້ນ ແລ້ວເພິ່ນກໍເລີຍແປງໄຟຟ້າ ຢາກໃຫ້ອິນເຕີເນັດມາ ອິນເຕີເນັດມາກໍຄືຊິອ້າວໄຄໜ້ອຍໜຶ່ງ ເພາະວ່າກິກມີພາວເວີແບັງສອງອັນ ກິກມີພາວເວີແບັງສອງອັນ ແຕ່ບໍ່ຮູ້ວ່າຊິລອດຮອດມື້ໃດຫັ້ນນະ. ຖ້າແບບ ຖ້າໄຟຟ້າມາ ຖ້າອິນເຕີເນັດມາຢູ່ລອດ ຖ້າອິນເຕີເນັດມາ ຖ້າບໍ່ໄດ້ລົງຄລິບກາຍສອງມື້ ແປວ່າຕຸຍ ເພາະວ່າບໍ່ໄດ້ຫຼິ້ນໂທລະສັບ. ແລ້ວກໍຄືມື້ນີ້ຫັ້ນນະ ກິກຢູ່ເຮືອນກັບແມ່ຕູ້ສີສອງຄົນ ເນື່ອງຈາກວ່າແມ່ກິກກັບພໍ່ກິກຫັ້ນນະ ເພິ່ນໄດ້ໜີໄປທ່ຽວ ພໍ່ແມ່ເບີດີ້ ເພິ່ນໜີໄປທ່ຽວເບິດລະ ເຫຼືອກິກກັບແມ່ຕູ້ສີຢູ່ເຮືອນ. ເພິ່ນໄປທ່ຽວນ້ຳຊວງ ມີແມ່ປ້າຄູນ ປ້າຈັນ ແລ້ວກະພໍ່ລຸງສັກ ໂອ້ ຫຼາຍຄົນແຮງໄປນ້ຳຊວງ ເນື່ອງຈາກວ່າມີງານດອງຢູ່ຫັ້ນ. ເອົ້າ ທຸກຄົນ ກ້ອງຄືດຳແທ້ວະ ປະມານນີ້ບໍ່? ໂອ້ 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 ແນວນີ້ມັນຢູ່ນີ້ແຕ່ດົນ ກໍຄືໄຟຟ້າຊິດັບ ແລ້ວອີ່ພໍ່ກໍເລີຍ ທີແລກພໍ່ບົວໄລບໍ່ໄດ້ວ່າຊິໄປນ້ຳຊວງໃດ ແຕ່ແບບວ່າໄຟຟ້າດັບ ເພິ່ນວ່າບໍ່ມີຫຍັງເຮັດ ເພິ່ນວ່ານະ ເພາະວ່າຕີບລັອກກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ ເຂົ້າ ຂີດຢາງກໍພໍດີເຂົ້າລ້ອມຫັ້ນນະ ແລ້ວເພິ່ນກໍເລີຍວ່າຕັດສິນໃຈພາກັນໄປນ້ຳຊວງເບິດເລີຍ ຍັງກິກຢູ່ເຮືອນ ປະກິກຢູ່ເຮືອນ ເບິ່ງແມ ຢູ່ເຮືອນແບບຊິບໍ່ມີອິນເຕີເນັດຫຼິ້ນ ແລ້ວກະນ້ຳໄຟອີ່ຫຍັງກະຊິບໍ່ມີໃຊ້ເລີຍ ສອງມື້ໜຶ່ງຄືນທຸກຄົນ. ແລ້ວກະຄືຕອນນີ້ຫັ້ນນະ ກິກກະຊິເລີ່ມອາບນ້ຳ ແລ້ວກະເລີ່ມເປັ່ງນ້ຳໄວ້ ເພາະວ່າດຽວໄຟຟ້າດັບຫັ້ນນະ ຊິບໍ່ມີນ້ຳໃຊ້. ມື້ນີ້ເປັນຄືນສຸດທ້າຍທີ່ຊິມີໄຟຟ້າໃຊ້ ເພື່ອກາຍນັ້ນໄປໄຟຟ້າຊິດັບ ດັບສອງມື້. ທຳໃຈບໍ່ໄດ້ ຖ້າມີເນັດຊິຢູ່ໄດ້ຢູ່ ບໍ່ມີເນັດຢູ່ບໍ່ໄດ້ ນ້ອງຂາດຕິກຕັອກບໍ່ໄດ້. ໃຜທີ່ເບິ່ງຄລິບນີ້ຢູ່ນະ ກົດໄລກົດແຊໃຫ້ກິກໄດ້ຫຼາຍໆໄລເດີ. ກິກຊິໄປຕັ້ງຫຼັກສັນຍານຢູ່ເຮືອນຕົວເອງໃຫ້ມີໄຟຟ້າ ໃຫ້ມີສັນຍານອິນເຕີເນັດຫຼິ້ນທຸກໆ 24 ຊົ່ວໂມງ ທຸກໆນາທີເລີຍ. ຖ້າເບິ່ງໂຕຈິງ ຖ້າວ່າກິກບໍ່ໄດ້ລົງຄລິບ ກໍແປວ່າເນັດກິກຫາຍ. ຖ້າວ່າກິກໄດ້ລົງຄລິບ ກໍແປວ່າເນັດຍັງມາຢູ່ ແຕ່ວ່າໄຟຟ້າຫັ້ນຊິດັບທຸກຄົນ. ແຕ່ວ່າຈັ່ງໃດຫັ້ນນະ ເນັດກະຫາຍ ກິກບອກເລີຍວ່າຈັ່ງໃດເນັດກະຫາຍ ເພາະວ່າໄຟຟ້າບ້ານກິກຫັ້ນນະ ແບບວ່າໄຟຟ້າບ້ານກຸກກິກຫັ້ນນະ ແບບເຖິງໄຟຊິດັບ ດັບແຕ່ບ້ານຊື່ໆນີ້ກະ ອິນເຕີເນັດຊິໃຊ້ບໍ່ໄດ້ເລີຍ. ອັນນີ້ດັບເບິດເມືອງເລີຍ ໄຟຟ້າແຮງຄືຊິໃຊ້ບໍ່ໄດ້ເລີຍ. ບໍ່ຮູ້ວ່າບ້ານອື່ນກະຊິໃຊ້ເນັດໄດ້ບໍ່. ຖ້າບ້ານອື່ນໃຊ້ເນັດໄດ້ນີ້ ກິກສາມາດໄປຫຼິ້ນຢູ່ພຸ້ນໄດ້ ກິກຊິໄປຢູ່ພຸ້ນເລີຍ ກິກໄປຢູ່ເຮືອນໝູ່ ກິກຊິບໍ່ມາເຮືອນເລີຍ ຖ້າວ່າໄຟຟ້າໄດ້ຫັ້ນນາ. ແຕ່ວ່າມື້ອື່ນນີ້ແມ່ຈະປີກະມາແລ້ວ ມາ ແຕ່ວ່າມາຕອນດຶກ. ເພິ່ນອອກໄປຫວ່າງຕອນ 2 ໂມງປາຍນີ້ແຫຼະ ຕອນອອກໄປຈາກລ້ອງຊານ. ໄປກິນດອງຢູ່ນ້ຳຊ່ວງ. ກິກກໍວ່າກິກກໍຢາກໄປເດ້ ແຕ່ແບບວ່າບໍ່ມີຄົນເອົາແມ່ຕູ້ ແມ່ຕູ້ແບບ ແມ່ຕູ້ກິກກໍບໍ່ຄ່ອຍສະບາຍ ແມ່ຕູ້ກິກເພິ່ນເປັນອັລໄຊເມີ ແລ້ວເພິ່ນກໍຢູ່ເຮືອນຜູ້ດຽວ ແລ້ວແບບວ່າ ແບບເພິ່ນກໍເປັນຜູ້ເຖົ້າຫັ້ນນະ ແລ້ວກໍຖ້າອີປິກຢູ່ເຮືອນນີ້ກໍຫວັງວ່າຊິໄດ້ໄປ ແຕ່ວ່າອີປິກກໍບໍ່ໄດ້ຢູ່ ອີປິກກໍໄປຮຽນຕໍ່ແລ້ວ. ຕູ້ກິກນີ້ເພິ່ນເປັນລູກອັລໄຊເມີ ເພິ່ນ ຖ້າພີ່ໆ FC ຄົນໃດມາທ່ຽວມາຢ້ຽມຢາມນຳອີປິກນະ ບໍ່ຕ້ອງຖືສາຄຳເວົ້າຂອງແມ່ຕູ້ສີເດີ ສ່ວນຫຼາຍມັນຊິເປັນຄຳໂກຫົກ ບອກລ່ວງໜ້າເລີຍ ເພິ່ນຊິຊວນລົມເກັ່ງແຮງ. ນ້ອງທຳໃຈບໍ່ໄດ້ເລີຍ ໄຟຟ້າຊິດັບສອງມື້ໜຶ່ງຄືນ ລວມໆເປັນ32 ຊົ່ວໂມງ 32 ຊົ່ວໂມງກໍເກືອບຮອດເທົ່າໃດ 44 ຊົ່ວໂມງເລີຍ. ອັນນີ້ແມ່ນຕົ້ນຢານາງທີ່ແບບ ພີ່ນ້ອງພີ່ນາມາຢາມ ໃຜມາຢາມກໍແລ້ວແຕ່ ແບບຄົນຂີ່ລົດກາຍເຮືອນ ຫຼືວ່າຄົນຫຼຽວເຫັນອີ່ຫຍັງປະມານນີ້ ເພິ່ນກໍຊິທ້ວງສັນຍະລັກເຮືອນກຸກກິກ ກໍຄືມີໃບຢານາງຢູ່ທີ່ກາງເຮືອນ. ຕອນນັ້ນມີກົກຜັກເນົ່າຕັ້ງຢູ່ນີ້ນຳ ແຕ່ວ່າກົກຜັກເນົ່າຫັ້ນຖືກກົ່ນອອກແລ້ວ ເພາະວ່າກົກຜັກເນົ່າຫັ້ນມັນຊິຄຸງເບິດເລີຍ ມັນຊິກວມເອົາເບິດເລີຍ ແລ້ວແບບມັນກໍເປັນໜາມອີກ ອີກຢ່າງແບບເດັກນ້ອຍກໍມັກມາຫຼິ້ນຢູ່ນີ້ ຢ້ານແບບເດັກນ້ອຍກວນກັນ ແລ້ວແບບໜາມມັນຊິຖືກເດັກນ້ອຍຫັ້ນນະ ກໍເລີຍວ່າເອົາອອກ ແລ້ວກໍຍ້າຍໄປປູກໃສ່ອັນຈຸດຫຼັງໂຮງງານ ຢູ່ສວນແມ່ ຕອນນີ້ກໍເປັນຍອດໃຫຍ່ ປະຕູນີ້ໄປໃສ ເຮືອນແມ່ມັນຫວາ? ເດ້ໆ ເຮືອນຫຼັງນີ້ເດ້. ນີ້ໆໆ ຫຼັງນີ້ນີ້ນະ ໂຕເຂົ້າທາງປະຕູໄອ້ນີ້ເລີຍ. ນີ້ໆໆ ເຮືອນຫຼັງນີ້ນີ້ເດ້. ມີຜູ້ເຖົ້າມາຖາມທາງ. ເຮືອນຕູ້ຄຳຫວາ? ຢູ່ຫັ້ນ ຢູ່ອັນ ໂຄ້ງໄປທາງນ້ຳຊັນເຮືອນ. ປະຕູນີ້ເມົາບໍ່ວະ? ເຂົາອາຍຸບໍ່ຕ່ຳກວ່າ70 ປີຂັບລົດ. ກິດຢ້ານລົມເດ້. ຮະ? ໂດຍ ໂດຍ ຫຼັງນັ້ນແຫຼະ ນີ້ໆໆ ເຂົ້າໄປເລີຍ. ປະຕູເພິ່ນເມົາບໍ່? ເຂົ້າໄປທາງໃນເລີຍ. ປະຕູເພິ່ນເມົາບໍ່ວະ? ປະຕູເພິ່ນເມົາ ຫຼືແບບ ຫຼືວ່າເພິ່ນຮຽນ ຫາກະຮຽນຂັບລົດບໍ່ວະ? ອາຍຸບໍ່ຕ່ຳກວ່າ70 ປີໄດ໋ຂັບລົດນີ້. ປາດ ນ້ອງບໍ່ໄດ້ຖ່າຍຊື່ໆ ມື້ກີ້ນີ້ແບບເຊຊ້າຍເຊຂວາເລີຍ ຄິດວ່າເພິ່ນເມົາ. ເຮົາຄິດ ຂະໜາດຄິດຍັງຟັງບໍ່ເຂົ້າໃຈເລີຍທຸກຄົນ. ແລ້ວກໍຄືຕອນນີ້ດຽວກິກຫັ້ນຊິໄປຕຽມໂຕ ພ້ອມທີ່ຊິຮັບມືກັບອັນການໄຟຟ້າດັບ. ກິກສາກ power bank ສອງອັນເຕັມ 100 ແລ້ວກິກກໍສາກແບັດໂທລະສັບກິກໄດ້ປະມານ1000% ເບິດສອງເຄື່ອງ. ແລ້ວຕອນນີ້ຫັ້ນນະ ໂອ້ຍ ຂີ້ຝຸ່ນຫຼາຍໆ ເປັນຫວັດເລີຍ. ຕອນນີ້ກິກຂໍອະນຸຍາດໄປຊັກເຄື່ອງຕໍ່ກ່ອນ. ກິກຊັກເຄື່ອງມື້ນີ້ເບິດທັງໝົດສາມຕູ້ ມື້ວານນີ້ກໍສາມຕູ້. ເຮີ້ ເມື່ອຍ ສິວຂຶ້ນເຕັມເລີຍ. ດຽວກິກໄປເຮັດວຽກກ່ອນ ແລ້ວກໍຊິພາທຸກຄົນໄປເຮັດວຽກແທນແມ່ ກໍຄືໄປເບິ່ງເປັດເບິ່ງໄກ່ເນາະທຸກຄົນເນາະ. ນີ້ທຸກຄົນ ຕອນນີ້ກິກໄດ້ເປັ່ງນ້ຳເປັ່ງຫຍັງໄວ້ແລ້ວ ແລ້ວກິກຊິໄປເບິ່ງໄກ່ໃຫ້ແມ່ບັດນີ້ນະ ເພາະວ່າແມ່ບໍ່ຢູ່. ມື້ອື່ນຕອນທ້າຍແລງແມ່ກິກຈຶ່ງຊິໄດ້ມາ. ງົງເນາະ ອັນນີ້ແມ່ນ ວ່າງເປົ່າເບິດ ແຕ່ວ່າພາກັນເຂົ້າປະຕູແມ ມີປະຕູອີກໄດ໋ນີ້ ເດ້ ເຂົ້າປະຕູ ງຶດ. ຕອນນັ້ນຫັ້ນ ອັນນີ້ມັນເປັນລົກໄກ່ ລະແບບມັນກວ້າງ ລະອີກຢ່າງມັນກະມີນ້ຳຊາງຢູ່ນີ້ ລະເຮັດໃຫ້ໄກ່ຈິກຕົກລົງຫັ້ນນະ. ລະກະເລີຍ ແມ່ກະເລີຍວ່າຫຍັບເຂົ້າມາແນວນີ້ ລະກະຈັບເປັດຈັບໄກ່ຈຶ່ງງ່າຍດາຍ. ນີ້ ອ້າ ໝາກມ່ວງ ມັນບໍ່ແມ່ນໝາກມ່ວງທຳມະດາແລ້ວເດ້ນີ້ ໝາກມ່ວງ ດູຊິ ໂອ້ ມີແຕ່ໝາກໃຫຍ່ໆ ອະ ປີນີ້ນະ ເຫັນໄໝ ນີ້ຍັງນ້ອຍຢູ່ ໝາກມ່ວງຄືໃຫຍ່ແທ້ ໂອ້ ໝາກມ່ວງບັກໃຫຍ່ໆ ໜຶ່ງ ແມ່ ໂອ້ ປ້າ ໂຕຈິງບັກໃຫຍ່ໜຶ່ງເດ້ ດິ ອັນນີ້ບັກໃຫຍ່ນະ ອັນນີ້ນະ ແມ່ ໝາກມ່ວງ ໝາກມ່ວງ ບ້ານນ້ອງມີໝາກມ່ວງນຳ. ອັນນີ້ຄືຄອກໄກ່ຂອງແມ່ ດຽວຂໍມາເບິ່ງໄກ່ໃຫ້ແມ່ກ່ອນ. ແມ່ຝາກວ່າມາເບິ່ງເປັດເບິ່ງໄກ່ໃຫ້ແດ່ເດີ. ປະຕູ ເບິ່ງແມ່ ປະຕູໄກ່ແມ່ກິນ ຊິຮູອັດແລ້ວບັດນີ້. ມື້ແລງນີ້ວ່າບໍ່ມີຫຍັງກິນ ວ່າຊິມາຈັບໄກ່ແມ່. ນີ້ ໂອ້ ນີ້ ເບິ່ງ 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 ອັດໄວ້ກ່ອນຈັກໜ້ອຍເດີ ໃຫ້ເດີ ມັນຊິອອກ ມັນບໍ່ໄດ້ຈັບ. ເອົ້າ ຫົວອາຫານເບິດແລ້ວເດນີ້ ຢູ່ໃສລະຫົວອາຫານແມ່ ເອົາໄວ້ໃສລະ? ໂອ້ ມັນອອກມາຫຼິ້ນເບິດເລີຍເດ. ມີເປັດນຳ ອຸ້ຍ ເປັດ ແມ່ຈິກລ້ຽງເປັດນຳ ອຸ້ຍ ໜ້າຮັກແທ້ ເປັດໜ້າຮັກແຮງ. ດຽວນ້ອງເຮັດວຽກກ່ອນ ອັນນີ້ຍັງຢູ່ ແຕ່ວ່າໄອ້ໜຶ່ງຍັງບໍ່ຍັງ ໄກ່ອອກມາລະ. ອັນນີ້ຫົວອາຫານ ອໍເດ້ ກັບເຂົ້າເປັດ ກັບເຂົ້າໄກ່ອັນນີ້. ຕ້ອງເຮັດແບບນີ້. ພໍລະ ດຽວມື້ອື່ນເຊົ້າຈຶ່ງເອົາມາເກືອອີກ. ປ້າ ຊົງນ້ອງ ໄອ້ໄກ່ອອກຄອກ ໄກ່ອອກຄອກ ໄກ່ນ້ອຍ ຕັ້ງປ່ອຍເນາະ. ມາແລ້ວເວີຍ ເອ້ ພິກເປັນຕາແພງໂຕເປັດນີ້ເດ້. ອຸ້ຍ ຍັງໄງ ອຸ້ຍ ເອົາໄປລ້ຽງໃນເຮືອນໄດ້ບໍ່? ອຸ້ຍ ເພິ່ນ ກິກມີເປັດນ້ອຍເດີ ມີເປັດນ້ອຍຂາຍເດີ. ເອົາ ບໍ່ແມ່ນເນາະ ອ້າ ອ້າຍ ແມ່ກັບມາເປັດແມ່ຕາຍຊ້ຳຊະ. ໃຈເຢັນລູກ ໃຈເຢັນ ຂໍຖ່າຍຮູບເດີ. ເອົາໄງ ຈິ້ມລິ້ມເລີຍ. ໜ້າຕາມັນຈິ້ມລິ້ມແຮງ. ເອົາໄງ ໄປຊະ ໄປຊະ. ອ້າຍ ທຸກຄົນ ເປັດຕາຮັກແຮງ ຕອນຍັງນ້ອຍນະ ຕອນໃຫຍ່ນີ້ບໍ່ມັກເລີຍ. ອັນນີ້ມັນໄກ່ ບໍ່ມັກໄກ່ປານໃດ ແຕ່ກິນແຊບ. ເອົ້າ ບໍ່ແມ່ນລະ ນີ້ ມັນກິນເຂົ້າເດ້ ມັນກິນເຂົ້າເດ້ ວ່າຢູ່ ມັນກິນເຂົ້າຢູ່. ດຽວອອກໄປກ່ອນ ບໍ່ຢາກກວນມັນ ດຽວມັນຊິແຫ້ງ. ບ້ານນ້ອງມີໄກ່ຫຼາຍໂຕ ບ້ານນ້ອງລະມີໄກ່ຫຼາຍໂຕ. ໃຜຢາກກິນລະເອົາເງິນມາຊື້ເອົາ. ປະຕູອັດຕະໂນມັດ. ຖ່າຍຮູບໃຫ້ແດ່. ປະຕູອັດຕະໂນມັດ. ອັນນີ້ຕອນນັ້ນມັນເປັນດອກ ແຕ່ວ່ານີ້ບໍ່ເຫັນດອກເລີຍ. ນີ້ນະ ມອງຫວັງວ່າຊິບໍ່ມີ. ອຸ້ຍ ນີ້ມີແຫ້ວຊ້ຳ. ອຸ້ຍ ຕາເສຍດາຍເດ້. ອັນນີ້ມັນຊິລອດຢູ່ບໍ່ນີ້? ມັນຄືວ່າເຍີແທ້. ອັນນີ້ມັນກະຊິໄຫວຢູ່ຫວາ ຮະ? ມັກມັນແຮງ ພິກ. ມື້ຄືນແລງນີ້ມີນ້ຳພິກມານອນເປັນຄູ່ ເພາະວ່າບໍ່ກ້ານອນຄົນດຽວ. ຊອກຫາກິນແຫຼະ. ປາດໄກ່ຢູ່ຄອກບັກຄັກໆ ພິກ. ດຽວຈັກໜ້ອຍເດີແມ່ກິກກັບມາ. ທຳໃຈບໍ່ໄດ້ທີ່ໄຟຟ້າຊິດັບ. ຖ້າຈັ່ງຊັ້ນແຫຼະ ຖ້າບໍ່ເຫັນກິກລົງຄລິບກໍແປວ່າໄຟຟ້າດັບເດີທຸກຄົນເດີ. ເຮືອນບັກງາມໆ ນີ້ທຸກຄົນ. ທາງຫຼັງເປັນຕາເວັນກຳລັງຊິຕົກເຮືອນກຸກກິກນະ ເຫັນບໍ່? ງາມບໍ່? ນີ້ ຕໍ່ໄປກໍເດີມາ. ເອົາ ຖ້າມ່ອນໆ ວ່າບໍ່ຮູ້ ມັນຫາຍໂຕໄດ້. ນີ້ ວິວບັກງາມໆ. ຮະ ທ້ອງຟ້າງາມເນາະມື້ນີ້ເນາະ ແດງໆ ເລີຍ. ວິວເຮືອນເອື້ອຍນີ້ຕາເວັນຕົກງາມສຸດ ຕົ້ນໝາກພ້າວຫຼາຍໆ ເນາະ. ຖ້າໄປຢູ່ຫັ້ນຄົງແຮງງາມລະ ເພາະວ່າເອົາມັນກະທົບເສີກັບນ້ຳ ນ້ຳງືມ. ແມ່ນ. ດອກຈະປາບານງາມໆ ເພາະວ່າມັນຊິຮອດປີໃໝ່ລາວລະເນາະ. ຊິໄດ້ກັບບ້ານອີ່ພໍ່ລະ ວ່າຊັ້ນ. ອີ່ຊິໄດ້ກັບເມືອປາກເຊ ບໍ່ໄດ້ໄປປາກເຊດົນ ດົນ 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 ດົນມາຫາດົນ ໄດ້ປະມານ 2 ປີ 3 ປີນີ້ ໄດ້ກັບປາກເຊເບິ່ງ. 3 ປີແລ້ວບໍ່ໄດ້ກັບປາກເຊ. ປ້າ ເພິ່ນເຜີອັນນີ້ ຊົງຊິເຄຍແລ້ວ ຊົງມັນຊິເຄຍແລ້ວ ພິກເບິ່ງແມ ຊົງມັນຊິເຄຍແລ້ວ ພິກ. ແຕ່ງໂຕຄຸຍາມາເລີຍ. ຮະ? ແຕ່ງໂຕຄຸຍາມາ. ຍັງບໍ່ພ້ອມໃຫ້ໄຟຟ້າດັບຊ້ຳ. ມື້ແລງຊິໂຫຼດເກັບໄວ້ຫຼາຍໆ. ອັນນັ້ນ ໄດ້ຍິນເສຍວ່າພໍ່ມັນເວົ້າວ່າ ດັບຕອນເດິກນີ້ລະ 7 ໂມງເຊົ້າເປີດ ລະ 8 ໂມງລະດັບ ລະ 12 ໂມງເປີດ 1 ໂມງດັບ ລະຕອນແລງ 7 ໂມງ 8 ໂມງລະກະເປີດ ເປີດຊົ່ວໂມງໜຶ່ງ ລະກະດັບ. ແມ່ນບໍ່? ສອງສີ່ ອິນເຕີເນັດດັບບໍ່? ເອີເນາະ ມັນຕ້ອງເປີດຕ້ອງດັບ ອັນ ມື້ລະຊົ່ວໂມງກໍໄດ້ ໃຫ້ໄດ້ນ້ຳເນາະ. ເອີ ໃຫ້ແບບຕອນເຊົ້າຊົ່ວໂມງໜຶ່ງ ເປີດຊົ່ວໂມງໜຶ່ງນີ້ນະ. ເຮັດຈັ່ງໃດວະ ຕາຍບໍ່ແນວນີ້ເນາະ. ນີ້ ຖ້າສັນຍານຍັງມີຍັງໄຄເນາະ. ເອີ ໄປ ເອື້ອຍສາກພາວເວີແບັງໄວ້ສອງອັນ. ຍັງບໍ່ພໍຕິ. ເອີ ເຕັມ 100 ທຸກອັນເລີຍ. ອັນໜຶ່ງເອົາໄວ້ສາກຊຳຊຸງ ອັນໜຶ່ງເອົາໄວ້ສາກໄອໂຟນ. ພ້ອມໝົດລະນະພິກ. ຂໍແຄ່ອິນເຕີເນັດໃຫ້ມາ. ອິນເຕີເນັດມານີ້ຢູ່ ດັບ ຊິດັບເດືອນສັກເດືອນກໍໄດ້ ເພາະວ່າພາວເວີແບັງມີສອງອັນເລີຍ. ກຽມພ້ອມໄວ້ເລີຍລະນະ. ນີ້ ໃບໝາກສີດາ. ຕອນນັ້ນອີ່ແມ່ວ່າສະໄໝນັ້ນຫັ້ນກິນເບຍມາເມົາໆ ລະໃຫ້ກິນໃບໝາກສີດາເສີເມືອເຮືອນລະ ພໍ່ຕູ້ແມ່ຕູ້ຈຶ່ງຊິບໍ່ໄດ້ກິນປາກ. ເຂົ້າໃຈວ່າພິກ? ນີ້ ເຮັດທຸກວິທີທາງ ເພື່ອໃຫ້ໄດ້ 30 ນາທີ. ອ້າວ ບໍ່ແມ່ນເນາະ ເພງໄອ້ໂຕ້ຍເນາະ. ນີ້ເບິ່ງແມ ດອກຈຳປາງາມໆ. ຂຶ້ນໄປຖ່າຍຄືຊິງາມ. ດອກຈຳປາອາຍຸຫຼາຍປີເຕີບລະ ເກີດມາກະເຫັນເລີຍ. ເປັນຊໍເປັນຊໍເລີຍ. ໃກ້ຊິຮອດບຸນປີໃໝ່ລະ ດອກໄມ້ງາມ. ເຮືອນເພິ່ນກະດອກໄມ້ກະງາມນະ. ມັນຕົກລົງດິນແລ້ວເວີຍ ເນາະ ໂດນເນາະ. ນີ້ໆໆ ດອກໄມ້ນະ ບັກງາມນີ້ເດ້. ງາມບໍ່ທຸກຄົນ? ດອກຈຳປາຂັດຫູ. ໄປທຸກຄົນ ດຽວຄລິບນີ້ນ້ອງກຸກກິກໄປກ່ອນ ເຈີກັນຄລິບໜ້າເດີ ວ່າຊິຈະພາພີ່ FC ໄປໃສ. ດຽວມື້ອື່ນມື້ຮືບໍ່ເຫັນກິກລົງຄລິບ ແປວ່າອິນເຕີເນັດບໍ່ມີເດີ ບອກໄວ້ເດີທຸກຄົນເດີ. ຄລິບນີ້ໄປກ່ອນ ບາຍບາຍ. ຕົ້ມໄກ່ກ່ອນ.